ສ້າງລາຍໄດ້ກັບ BCL One ຕ້ອງເຮັດແນວໃດ? ໃຜມີແລ້ວ ຫຼື ຍັງບໍ່ມີ? ຄອມເມັນໄວ້ວ່າໃຜມີແລ້ວ ຫຼື ຍັງບໍ່ມີ. ຈະມາບອກທຸກຄົນ ພິມຄອມເມັນແລ້ວບໍ? ຖ້າຄອມເມັນແລ້ວ ກົດໃຈ ກົດຕິດຕາມ ແລ້ວເຮົາໄປຕັ້ງຄ່າພ້ອມກັນເລີຍ. ຂ່າວດີສຳລັບໃຜທີ່ຕັ້ງໃຈ, ທາງທະນາຄານເພິ່ນຈະມີແຈກໂບນັດໃຫ້ 500,000 ກີບທັນທີ. ນັບແຕ່ມື້ນີ້ຈົນເຖິງທ້າຍປີ 2024 ມີວິທີເຮັດ ແລະ ຕັ້ງຄ່າແບບໃດ? ເຮົາໄປເບິ່ງພ້ອມກັນເລີຍ. ໃຫ້ທຸກຄົນເຂົ້າໄປທີ່ແອັບ BCL One ຂອງເຮົາ. ຫຼັງຈາກນັ້ນໃຫ້ທຸກຄົນເຂົ້າໄປທີ່ເນາະ ມຸມຊ້າຍເທິງສຸດ, ຈະເຂົ້າໄປທາງນີ້ກໍໄດ້ເນາະ ຫຼືວ່າຈະເຂົ້າໄປບັນຊີຂອງເຮົາ, ກົດເຂົ້າໄປບັນຊີ, ໜ້າບັນຊີຊີ້, ເລື່ອນລົງມາລຸ່ມສຸດຈະເຈີຄຳວ່າແນະນຳສະໝັກໄດ້ດີເນາະ, ໃຫ້ເຮົາເຂົ້າໄປທີ່ Yearly ນີ້. ຫຼັງຈາກນັ້ນໃຫ້ທຸກຄົນແຄປລະຫັດໂຕນີ້ໄວ້ ແລ້ວເຮົາໄປເບິ່ງວິທີຕັ້ງຄ່າ ແລະ ເຮັດຕາມພ້ອມກັນເລີຍ. ທ້າຍຄລິບຈະສອນວິທີການສ້າງລາຍໄດ້ຈາກແອັບ BCL One ໃຫ້ທຸກຄົນ. ສຳລັບໃຜທີ່ມີແອັບ BCL One ຫຼືວ່າຢາກຕັ້ງ BCL One One Cash Wallet, ກ່ອນອື່ນໝົດເຮົາຕ້ອງມີບັດປະຈຳໂຕ, ສຳມະໂນຄົວ, ພາສປອດ ຢ່າງໃດຢ່າງໜຶ່ງກໍໄດ້. ໃຫ້ເຮົາມາລົງທະບຽນດ້ວຍເບີໂທລະສັບຂອງເຮົາທີ່ເຮົາໃຊ້ຢູ່. ຈາກນັ້ນໃຫ້ກົດເຂົ້າໄປທີ່ຄຳວ່າລົງທະບຽນ, ອ່ານເງື່ອນໄຂການຕັ້ງ BCL One ເນາະ. ຫຼັງຈາກນັ້ນໃຫ້ເຮົາກົດຍອມຮັບ. ທຸກຄົນໄປໃສ່ເບີໂທລະສັບຕົນເອງໄດ້ເລີຍ. ຈາກນັ້ນໃຫ້ກົດຕໍ່ໄປ. ຫຼັງຈາກນັ້ນມັນຈະສົ່ງລະຫັດ OTP ມາທາງຂໍ້ຄວາມ, ໃຫ້ເຮົາເອົາລະຫັດ OTP ມາພິມໃສ່. ໃຫ້ທຸກຄົນເຂົ້າມາໃສ່ລະຫັດເລກແນະນຳທີ່ເຮົາແຄປໄວ້. ໃຫ້ທຸກຄົນເອົາລະຫັດໂຕນີ້ໄປໃສ່ໄດ້ເລີຍ A39370 A39370. ຖ້າເຮົາໃສ່ຮຽບຮ້ອຍແລ້ວ ໃຫ້ທຸກຄົນກົດຕໍ່ໄປ, ໃສ່ລະບຸເພດ, ຊື່ນາມສະກຸນຂອງເຮົາເປັນພາສາລາວ, ໃສ່ວັນເດືອນປີເກີດ, ນັ້ນໃຫ້ກົດຕໍ່ໄປ, ໃສ່ແຂວງເມືອງທີ່ເຮົາຢູ່ຕາມບັດປະຈຳໂຕຂອງເຮົາ, ຕາມພາສປອດຂອງເຮົາ. ຫຼັງຈາກນັ້ນໃຫ້ໃສ່ລະຫັດຜ່ານ, ຈາກນັ້ນໃຫ້ກົດຕໍ່ໄປ. ຈາກນັ້ນໃຫ້ເຮົາລົງທະບຽນສະແກນໜ້າ. ກະລຸນາປະຕິບັດຕາມຄຳແນະນຳ, ຈັດໃບໜ້າໃຫ້ກົງ, ພັບຕາ, ດີລາຍ, ອ້າປາກ. ຫຼັງຈາກນັ້ນໃຫ້ກົດຕໍ່ໄປ, ພິມວ່າຄົນລາວ ຫຼືວ່າເປັນຄົນຕ່າງປະເທດ, ເຮົາກໍສາມາດເລືອກໄດ້ ຄົນລາວ. ເຮົາຊິລົງດ້ວຍຫຍັງ? ພາສປອດບໍ? ບັດປະຈຳໂຕ ຫຼື ສຳມະໂນຄົວ, ໃຫ້ເຮົາເລືອກຢ່າງໃດຢ່າງໜຶ່ງ, ບັດພະສົງ, ບັດນັກສຶກສາກໍໄດ້. ໂຕນີ້ຈະລົງດ້ວຍພາສປອດ, ກົດພາສປອດ. ຈາກນັ້ນໃຫ້ເຮົາໄປເອົາເລກທີ່ພາສປອດມາໃສ່ໄດ້ເລີຍ. ໃຫ້ເຮົາໃສ່ວັນເດືອນປີຂອງເອກະສານ, ໃຫ້ເຮົາຖ່າຍຮູບພາສປອດ. ຫຼັງຈາກຖ່າຍຮູບພາສປອດແລ້ວ, ໃຫ້ເຮົາຖ່າຍຮູບພ້ອມຈັບພາສປອດ. ຫຼັງຈາກທີ່ເຮົາຖ່າຍຮູບຄູ່ກັບພາສປອດແລ້ວ, ໃຫ້ກົດບັນທຶກໄປເລີຍ. ເຮົາຖ່າຍຮູບພາສປອດ ຫຼື ເຮົາຖ່າຍຈັບຄູ່ກັບພາສປອດເນາະ. ຫຼັງຈາກທີ່ເຮົາຖ່າຍສຳເລັດແລ້ວ, ໃຫ້ທຸກຄົນກົດຢືນຢັນ, ກົດຕົກລົງ. ໂຕນີ້ຄືເລກທະບຽນທີ່ເຮົາໄດ້ລົງ. ມາລໍຖ້າໃຫ້ເພິ່ນກວດສອບໃນການນຳໃຊ້, ເຮົາກໍພຽງລໍຖ້າໃຫ້ທາງທະນາຄານເພິ່ນກວດສອບເອກະສານ, ລໍຖ້າເພິ່ນອະນຸມັດເນາະ. ວິທີຫາເງິນໃນແອັບ BCL One, ກົດເຂົ້າໄປເງື່ອນໄຂ, ຫຼັງຈາກນັ້ນໃຫ້ທຸກຄົນອ່ານໄດ້ເລີຍ. ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ກັບໃຜຫຼາຍໆຄົນທີ່ຕ້ອງການສະໝັກ Wallet BCL One ເນາະ, ເພື່ອໂອນເງິນ, ຖອນເງິນ, ສະແກນຈ່າຍເງິນໃນຮ້ານຄ້າຕ່າງໆ. ຖ້າໃຜເຮັດໄດ້ບໍ່ໄດ້ແບບໃດ, ສາມາດຄອມເມັນເຂົ້າມາສອບຖາມໂອ້ລົມກັນໄດ້.